ນີ້ພົບກັບມີໂຮມຟາມເນາະ ປູກບັກຫຸ່ງຈັ່ງໃດໃຫ້ມັນຕິດໝາກທຸກຕົ້ນເນາະ. ອັນນີ້ແມ່ນແມ່ເສີມເຄີຍເຮັດຕົວຈິງມາແລ້ວເນາະ ກະເປັນໝາກແທ້. ທຳອິດກະຄິດວ່າຊິໄດ້ຕັດຖິ້ມເນາະ ຕົ້ນນີ້ທຳອິດກະປ່ອຍໃຫ້ມັນສູງ ແລ້ວກະເຫັນມັນເປັນດອກ. ອ້າວ ເຂົາເຈົ້າວ່າເປັນບັກຫຸ່ງຜູ້ ວ່າໃຫ້ຕັດຖິ້ມເດີວ່າຊັ້ນ. ໂອ້ ແມ່ເສີມກະເລີຍທົດລອງເຮັດຕາມຢູທູບທີ່ເຂົາເຈົ້າບອກເນາະ ກະໄດ້ຜົນແທ້ເນາະ. ຈາກຕົ້ນທີ່ວ່າເປັນດອກງວງໆແບບນີ້ເນາະ ແລ້ວມັນກະເປັນໝາກ. ຄົນກະຊິເຄີຍເຮັດແລ້ວກະຮູ້ແລ້ວເນາະ. ອັນນີ້ແມ່ເສີມຢາກມາແຊປະສົບການຕົວຈິງຊື່ໆເນາະ ວ່າເຮັດຈັ່ງໃດເນາະ. ໂຕນີ້ແມ່ນເຮົາຈະເອົາໄມ້ໄຜ່ເນາະ ຫຼືວ່າໄມ້ທູເນາະ ຕອກຈາກເບື້ອງໜຶ່ງໄປຫາເບື້ອງໜຶ່ງເນາະ. ແມ່ເສີມກໍຈະໃຊ້ຢູ່ສາມສີ່ໄມ້ພຸ້ນແຫຼະ ເພາະວ່າໂຕນີ້ຫັ້ນມັນຈະຕິດໝາກຍາກເນາະ. ທຳອິດມັນກໍເປັນແຕ່ດອກຄູ່ຫັ້ນແຫຼະ ກໍເລີຍຕອກວ່າໃຊ້ສີ່ໄມ້ ສອດກັນມາແບບນີ້ເລີຍ. ຈາກນີ້ເນາະ ເຮົາກໍຈະບຳລຸງດ້ວຍຝຸ່ນຄອກເນາະ ຂີ້ງົວຂີ້ໄກ່ກໍໄດ້ເນາະ ຫຼືວ່າຈຸລິນຊີສັງເຄາະແສງ ຫຼືວ່າຈະໃຊ້ປຸ໋ຍດອກ ປຸ໋ຍເຄມີໃສ່ນຳກໍໄດ້ເນາະ ແຮ່ງເປັນການດີ. ສຳລັບຕົ້ນໃດທີ່ເປັນດອກແມ່ເນາະ ແຕ່ວ່າເປັນແລ້ວກໍຫຼົ່ນ ເປັນແລ້ວກໍຫຼົ່ນເນາະ ເຮັດຄືກັນເລີຍເນາະ. ອັນນີ້ແມ່ເສີມທຳອິດມັນກໍເປັນແລ້ວມັນກໍຫຼົ່ນເນາະ ແລ້ວກໍມາຕອກໃສ່ລະເບີ ຄວາມວ່າຈັບເນາະ ບັກຫຼາຍໆເລີຍ ຕົ້ນນີ້ນະ ຈັບຈົນເຕັມເບິດເລີຍ. ຖ້າຜູ້ໃດມີໄອເດຍດີໆເນາະ ໃນການເຮັດໃຫ້ໝາກຫຸ່ງເປັນໝາກເນາະ ຄອມເມັນບອກແມ່ເສີມແດ່ເດີ ແມ່ເສີມຈະໄດ້ຮຽນຮູ້ນຳ. ຖ້າທ່ານຄິດວ່າຄລິບນີ້ມີປະໂຫຍດ ຝາກກົດໄລກົດແຊໃຫ້ວິດີໂອເຮົາແດ່ເດີ. ຂອບໃຈຫຼາຍໆ.